ແມ່ນໃຜຫູອັນໂທມານີ້. ອັນນ່າ ມີຫຍັງພໍ່? ອັນນ່າລູກ ຄັນລູກລ້ອມຮົ້ວໜອງປາແລ້ວຫັ້ນນະ ລູກເມືອເບິ່ງງົວເດີ. ໂດຍ ໂດຍ ໂດຍພໍ່ ແລ້ວລູກຊິອອກເມືອເດີ. ໂຕງົວເຮົາມີຈັກໂຕພໍ່? ເບິ່ງໂລດ ເບິ່ງໂລດ ເມືອຫາກເຫັນງົວເຮົາຢູ່ຫັ້ນດອກ. ໂດຍ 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 ດຽວລູກອອກເມືອ. ໂດຍ ພໍ່ມາເບິ່ງ ບອກມາເບິ່ງໂຕງົວອີກແລ້ວ. ລ້ອມຮົ້ວໜອງປາກໍບໍ່ທັນແລ້ວ ໃສ່ແນວໜຶ່ງແນວໜຶ່ງ. ຢ່າແຫຼະ ແນວຕົວເອງມັກລູກສາວເຂົາ ເບິ່ງງົວກໍເບິ່ງໂລດ. ແດດກໍແດດ ຮ້ອນກໍຮ້ອນ ຍ່າງມາກໍເມື່ອຍ ບັກໄກໆ ໄປທາງໃດກໍບໍ່ເຫັນໂຕງົວຈັກໂຕ. ລອງຊິໂທຫາອີ່ພໍ່ມັນກ່ອນ ວ່າໂຕງົວມັນຢູ່ໃສ. ອາໂລ ອັນນ່າພໍ່ ເປັນແນວໃດວ່າລູກມາຄືບໍ່ເຫັນໂຕງົວຈັກໂຕນີ້? ລູກຍ່າງມາທາງຮົ້ວໜອງປາພີ້ນະ ມາທາງຮົ້ວນາພີ້ ຄືບໍ່ເຫັນໂຕງົວ ມັນໄປທາງໃດຫະ? ໂອ້ຍ ມັນບໍ່ແມ່ນໄປທາງນັ້ນນະລູກ. ງົວນະມັນຢູ່ທາງຫາງນາພີ້ນະ ມັນບໍ່ໄດ້ຢູ່ຫົວນາເດ້ລູກ. ມັນບໍ່ໄດ້ຢູ່ທາງໜອງປາເດ້ ມັນຢູ່ທາງລຸ່ມພີ້ນະລູກ. ກັບຄືນມາທາງລຸ່ມພີ້ແມ ມັນຢູ່ທາງໜອງປາລຸ່ມພີ້ນະ. ໂອ້ຍ ຕະກີ້ຊັ້ນພໍ່ຄືບໍ່ເວົ້າຊັ້ນ? ລູກຖາມວ່າໄປທາງໃດ ວ່າໄປທາງໃດກໍໄປ. ລູກກໍມາທາງຫົວນາ ຄັນຊັ້ນກໍວ່າຢູ່ທາງຫາງນາຕະກີ້ແລ້ວກໍແລ້ວ ລູກກໍຊິໄປທາງນັ້ນ. ເທົ່ານີ້ແຫຼະຊັ້ນພໍ່. ເອີຍ ເນາະ ເນາະ ຈະວ່າທາງຫາງນາກໍບໍ່ວ່າ. ມາຮອດນາແລ້ວເບິ່ງໂຕງົວກໍມີຫຼາຍໂຕ ແຕ່ບໍ່ຮູ້ໂຕໃດແມ່ນງົວໂຕເອງ. ລອງຊິໂທຫາອີ່ພໍ່ກ່ອນ ເປັນແນວໃດວ່າໂຕງົວນີ້ມັນແມ່ນໂຕໃດແທ້. ອາໂລ ອັນນ່າພໍ່ ລູກມາຮອດນາແລ້ວ ແຕ່ວ່າໂຕງົວກໍມີຫຼາຍໂຕ ບໍ່ຮູ້ໂຕໃດແມ່ນງົວເຮົາພໍ່ ມັນຢູ່ໃສຫູ? ໂອ້ຍ ເປັນຫຍັງຊິບໍ່ຮູ້ລູກເອີຍ. ງົວເຮົາກໍແມ່ແດງຫັ້ນມັນເຂົາຍາວ ແມ່ຂາວຫັ້ນມັນເຂົາປຸ້ມ ແມ່ປຸມເບັງອຸ້ມລຸ່ມຫັ້ນແມ່ນຖືພາໄດ້ 2 ເດືອນປາຍ ສ່ວນລູກນ້ອຍສອງສາມໂຕຫັ້ນແມ່ນລູກແມ່ດຳຫັ້ນ ກໍໄດ້ເປັນຫຍັງຊິບໍ່ຮູ້ລູກ. ໂອ້ ຈະໃຫ້ລູກຮູ້ໄດ້ຈັ່ງໃດ? ຫາກໍມາເບິ່ງງົວເທື່ອດຽວນີ້ ພໍ່ກໍເວົ້າປລູປລີ. ມື້ອື່ນພໍ່ມາເບິ່ງເອງຊັ້ນນະ ລູກບໍ່ຮູ້ຈັກແມ່ນຫຍັງ. ແມ່ເຂົາແດງເຂົາຍາວ ແມ່ຂາວເຂົາປຸ້ມ ແມ່ເບັງອຸ້ມລຸ່ມ ມີລູກ 2 ເດືອນປາຍ 3 ເດືອນປາຍ ລູກບໍ່ຮູ້ພໍ່. ຢາກກິນນ້ຳເດ້ ລູກຊິເມືອກ່ອນ ເທົ່ານີ້ແຫຼະ. ມື້ອື່ນລູກ ພໍ່ມາເບິ່ງເອງເດີ. ເອົາ ເນາະ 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 ອຸ້ມລຸ່ມອຳລາມຫຍັງກໍຄື.